ທຸ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ສາທຸ ສາທຸ ສາທຸເດີ ລູກຫຼານ ອັນມາຂໍໂທດຂໍຂະມາແມ່ນ້ອຍທໍລະນີເນາະ ມາຂໍເພິ່ງຂໍອາໄສແມ່ນ້ອຍທໍລະນີເດີ ມື້ນີ້ມາຍ້າຍພູມ ມາຍ້າຍແມ່ນ້ອຍທໍລະນີອອກໄປສີ່ແຈໃຫ້ເນາະ ຍ້າຍແມ່ນ້ອຍທໍລະນີ ເອົ້າ ຍໍຂັນຫ້າ ຍົກຂັນຫ້າ ຮັບຂັນຫ້າລູກຫຼານແດ່ເດີ ເອົ້າ ມື້ນີ້ເປັນມື້ສັນວັນດີໄດ໋ ບ່ອນທີ່ຈະປຸກເຮືອນປຸກຊານໃຫ້ນ້ອງເບີຍ ນີ້ແຫຼະ ນີ້ແຫຼະ ມາຂໍຢູ່ຂໍອາໄສນີ້ແຫຼະ ຂໍໃຫ້ແມ່ນ້ອຍທໍລະນີຍັບຍ້າຍສາຍສວຍອອກໜ້ອຍໜຶ່ງເນາະ ສີ່ແຈ ເປັນພົບພູມ ອັນເປັນພູມສີ່ແຈ ແລ້ວກໍປົງຜັດຈູ້ຜາຫວານໃຫ້ມາຮັບເອົາເດີ ມາຮັບເອົາ ມາຈຸດທູບເນາະ ບອກກ່າວແມ່ນ້ອຍທໍລະນີເນາະ ໃຫ້ເພິ່ນມາຮັບເອົາເນາະ ໃຫ້ມີແສງສະຫວ່າງ ຈູດທູບຈູດທຽນ ແລ້ວກະໄອ້ພໍ່ປູ່ ພໍ່ປູ່ສີແກ້ວ ສີແກ້ວນຳເນາະ ພໍ່ປູ່ໄຊແກ້ວ ໄຊແກ້ວ ພໍ່ປູ່ໄຊແກ້ວນຳເດີ ໃຫ້ປົກປັກຮັກສາອາເບີຍນຳເດີ ອາເບີຍຢູ່ໂຕຄົນດຽວ ເອົາເບີຍຈຸດທູບ ຈູດທຽນແດ່ອັນໜຶ່ງ ຊິໄດ້ຍ້າຍອອກໄປແຫຼະບາດນີ້ເດີ ຈູດທູບຈູດທຽນ ເອົາ ເອົາ ຈູດທຽນນຳ ຈູດທຽນນຳ ເອົາເດີ ມາຮັບເອົາ ມາຮັບເອົາເດີ ເອົາຜາວົງຜາຫວານ ພີ່ນ້ອງເອີຍ ໂດຍ ໃຫ້ແມ່ນ້ອຍທໍລະນີ ດຽວຊິໄປເອົານ້ຳມາຢາດນ້ຳບອກເພິ່ນແດ່ ເອົາ ບ່າວຫຼ້າກະຊິມາເບິ່ງທາງຊ່າງເພິ່ນເຮັດກະຕ໊ອບກ່ອນ ພີ່ນ້ອງເອີຍ ເອົາສຽມໃໝ່ໄປ ນີ້ ເອົາພາເດີ ໄປ ໄປ ພາຕີນະຫັ້ນນັ້ນນະ ຂ້ອຍພົ່ນໄວ້ແລ້ວນະຫັ້ນນະ ເອົາ ສະບາຍດີຊ່າງ ສະບາຍດີ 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 ນີ້ເນາະ ຊ່າງກະຊິໄດ້ລົງມືເຮັດແລ້ວ ພີ່ນ້ອງເອີຍ ເອົາ ເລີກງາມຍາມດີມື້ນີ້ ທາງຊ່າງເພິ່ນກະຊິໄດ້ປຸກກ່ອນ ພີ່ນ້ອງເອີຍ ຫາເສົາມາກ່ອນ 3 ແມັດບໍ່ ແມັດ ຈັກແມັດ ຈັກແມັດ 3 ຄູນ 2 ຊ່າງ 3 ຄູນ 2 ບໍ່ ເອົາ ພີ່ນ້ອງເອີຍ ເບິ່ງຕອນເພິ່ນຍໍເລີຍ ເພິ່ນຊິເຄິງກ່ອນເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ເອົ້າ ມື້ນີ້ກໍເປັນເລີກງາມຍາມດີເນາະພີ່ນ້ອງເອີຍ ກະບັນຍາກາດຍາມເຊົ້າໆ ເລີກງາມຍາມດີ ອັນ ຊິໄດ້ປຸກກະຕ໊ອບນ້ອງອາເບີຍເນາະພີ່ນ້ອງເນາະ. ບ່າວຫຼ້າກໍຈະໄດ້ ອັນ ປົງຜາຫວານເນາະ. ກະສະບາຍດີພໍ່ໆແມ່ໆ ທັງຢູ່ທັງເມືອງນອກເມືອງນາ ແລະ ສະບາຍດີທັງຄົນໄທເນາະ. ໄດ້ຍິນຂ່າວວ່າ ອັນ ເກີດແຜ່ນດິນໄຫວ ພີ່ນ້ອງຊາວໄທກໍຕ້ອງຂໍສະແດງຄວາມເສຍໃຈນຳ ອັນ FC ທາງຝັ່ງໄທເນາະ ຂໍສະແດງຄວາມເສຍໃຈເນາະ ຜູ້ປະສົບໄພທາງ ອັນ ດ້ານແຜ່ນດິນໄຫວ ພີ່ນ້ອງເອີຍ. ທາງບ່າວຫຼ້າກະເອົາໃຈຊ່ວຍເດີ ຂໍໃຫ້ທຸກຄົນລອດປອດໄພເນາະ ປະສົບອຸທົກກະໄພຄັ້ງນີ້ຜ່ານໄປດ້ວຍດີເດີ ສາທຸເດີ. ເອົາ ບຸນຄ້ຳນຳສູ່ຊຸມເຈົ້າເດີ ບໍ່ໃຫ້ເປັນຫຍັງ ພີ່ນ້ອງເອີຍ. ບໍ່ວ່າຈະຢູ່ທັງໄທ ແລະ ລາວ ທັງປະເທດລາວກະມີກະທົບກະເທືອນຄືກັນ ພີ່ນ້ອງເອີຍ. ທັງ ອັນ ວຽງຈັນກໍເນາະ ກະບໍ່ມີແຕ່ຕຶກຖະຫຼົ່ມດອກເນາະ ແຕ່ວ່າພີ່ນ້ອງທາງຝັ່ງໄທເນາະ ພີ່ນ້ອງເອີຍ ປະສົບອຸບັດຕິເຫດແຫຼະ ທາງແຜ່ນດິນໄຫວ ພີ່ນ້ອງເອີຍ. ກະໄດ້ຍິນຂ່າວວ່າລົ້ມຕາຍກັນຫຼາຍຄົນ ພີ່ນ້ອງເອີຍ. ຂໍໃຫ້ລອດປອດໄພເດີ ຂໍໃຫ້ຄຸນພະຄຸນເຈົ້າຄຸ້ມຄອງເນາະ ຂໍໃຫ້ຄົນທີ່ຍັງມີຊີວິດຢູ່ ຫຼືວ່າຕິດຢູ່ໃນຊາກປະຫຼັກຫັກພັງປອດໄພ ພີ່ນ້ອງເອີຍ. ເອົ້າ ມື້ນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະມາເວົ້າເລື່ອງ ອັນ ມື້ນີ້ເປັນມື້ສັນວັນດີຄືເກົ່າ ພີ່ນ້ອງເອີຍ ມື້ອອກໃໝ່ 1 ຄ່ຳເດືອນ 5 ພີ່ນ້ອງເອີຍ. ບ່າວຫຼ້າກໍຈະໄດ້ທຳພິທີ ອັນ ຍ້າຍແມ່ນ້ອຍທໍລະນີອອກຈາກ ອັນ ບ່ອນຢູ່ອາໄສ ໃຫ້ເພິ່ນໄປດູແລ ອັນ ຄຸ້ມຄອງສີ່ແຈ ພີ່ນ້ອງເອີຍ. ບ່າວຫຼ້າກໍໄດ້ມີຜາຫວານຄາວ ພີ່ນ້ອງເອີຍ ສີ່ແຈ ມີທູບທຽນ ດອກໄມ້ ບ່າວຫຼ້າກໍຈະໄດ້ຈັດແຈງແຕ່ງຂັນຫ້າຂຶ້ນມາ ພີ່ນ້ອງເອີຍ. ນີ້ ມີຄົບເບິດແລ້ວ ພີ່ນ້ອງເອີຍ ນີ້ ນີ້ ໂອເຄເນາະ ໄປເບິ່ງບ່າວຫຼ້າຈັດແຈງເລີຍ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ບ່າວຫຼ້າຊິໄດ້ແຕ່ງຂັນຫ້າຍ້າຍພູມກ່ອນ ພີ່ນ້ອງເອີຍ. ຍ້າຍ ແມ່ນ້ອຍທໍລະນີເນາະ ພີ່ນ້ອງເອີຍ. ເອົ້າ ບ່າວເບີຍ ມາຈັກ ອ້າວ ສະບາຍດີບ່າວຫຼ້າ. ສະບາຍດີ. ໂອ້ ສະບາຍດີ ເຮັດຫຍັງນີ້ຫະ? ຊິໄດ້ຍ້າຍອັນພູມກ່ອນ ບ່າວສັນຍາເອີຍ. ໂອ້ ໂດຍ ໂດຍ ໂດຍ. ເອົາ ຢ່າບັງກ້ອງ ເບົາ ນີ້ ນີ້ມາພີ້ ເນາະ. ນີ້ຊ່າງເຂົາ ແຕ່ງຂັນຫ້າຂຶ້ນກ່ອນເນາະ. ດອກເດ້ ຖືມາບໍ່ເຮີ້ຍ? ສີ່ ຫ້າ ຫຶ? ດອກ ໄປເກັບເອົາດອກໄມ້ດູ ມາໃຫ້ແດ່. ລືມຖືດອກໄມ້. ເອົານີ້ ອັນດອກໄມ້ອັນນີ້ກໍໄດ້ນີ້ ດອກນີ້ເນາະ. ຈານລະສອງມັນ ຈານລະສາມ ຈານລະສອງ. ດຽວໆ ໃສ່ເດີ. ມັນບໍ່ມີດອກຄຸດແຖວນີ້. ພິທີກອກຢາເນາະ. ອັນນີ້ກໍຈະເປັນພິທີອັນປົງພະໂຈະພະວານທຸກຄົນເນາະ. ພີ່ນ້ອງເອີຍ ບ່າວຫຼ້າຊິປົງພະວານກ່ອນພີ່ນ້ອງເອີຍ. ຍ້າຍແມ່ນ້ອຍທໍລະນີອອກກ່ອນພີ່ນ້ອງເອີຍ ຍ້າຍພູມ. ດຽວວ່າປັ້ນໃຫ້ໜ້ອຍເອົາ. ຫຶ? ແຕ່ງຂັນຫ້າຕົວນີ້ນະ ແຕ່ງຂັນຫ້າ ທູບທຽນຫ້າດອກ. ໂຕໃສ່ນ້ຳບໍ່ຫຼາຍໜ້ອຍໜຶ່ງ. ຢູ່ເຂົ້າ ນີ້ແຫຼະ ເຮັດປົງພະໂຈະພະວານແລ້ວ ແລ້ວກໍກິນເຂົ້າເນາະ. ຢູ່ເຮືອນພີ່ນ້ອງເດີ ເອົາເສື້ອແຂນຍາວມາເດີ. ຫ້າຄູ່ ຫ້າຄູ່ ອັນທູບຫ້າຄູ່ ທຽນຫ້າຄູ່ເດີ ເດີ ເອົານີ້ກ່ອນ ດຽວເຮົາເຮັດເອງ. ມີແຈ້ງແຄ່ນີ້ ບໍ່ແຈ້ງ ບໍ່ໄດ້ ເອົາ ມາຫ້າຄູ່ໃສ່ໂລດ ບໍ່ແຈ້ງອັນນີ້ ໄປໃຜມັນລະ ແລ້ວໄປປັບຢູ່ພຸ້ນເນາະ. ຄູ່ໃຜຄູ່ມັນ ໃຊ່ແລ້ວບໍ່? ໜຶ່ງ ສອງ ສາມ ສີ່ ຫ້າ ອີກໃບໜຶ່ງ ນີ້ໃບໜຶ່ງລະ ນີ້ໃສ່ ອ້າວ ນີ້ ມັນມີສີ່ທິດເນາະພີ່ນ້ອງເນາະ. ບ່າວຫຼ້າກໍເຮັດສີ່ທິດເລີຍ. ທຽນນີ້ກໍໃສ່ ໃສ່ຫ້າຄູ່ ໃສ່ນີ້ແຫຼະ ນີ້ໃສ່ນີ້ນະ. ເຊັດທຽນບໍ່ຄົບ ຄົບ ຄົບຫ້າຄູ່ ເມື່ອກີ້ກອກຢາມີຄົບເບິດ. ບໍ່ຄົບ ບໍ່ຄົບ. ອັນເດ້ ໃນໆ ອັນເດ້. ເດີ ນີ້ຄືພິທີປົງພະວານເນາະພີ່ນ້ອງເນາະ. ມີນ້ຳຢາດບໍ່ ບ່າວຫຼ້າ? ມີຢູ່ ມີດອກໄມ້ເບິ່ງ ມີດອກໄມ້ອັນຫ້າຄູ່ ແລ້ວກະທຽນຫ້າຄູ່ ແລ້ວກະໝາກກີບກອກຢາເນາະ ກີບກອກຢາກັບແປດກອກພີ່ນ້ອງ ບ່ອນຈານລະສອງກອກພີ່ນ້ອງ. ບ່າວຫຼ້າກໍຊິໄດ້ ມີກ້ວຍນຳແດ່ ກ້ວຍກະຖືມາຈົນເລະ ມັນໄກແດ່ພີ່ນ້ອງເອີຍ. ບໍ່ງາມກໍຕ້ອງຂໍໂທດຂໍອະໄພນຳ. ຄືກ້ວຍນີ້ມັນ ອັນນັ້ນກໍໄດ້ ເຮົາເຮັດເປັນຂອງຫວານໃນແຈກໍໄດ້ເນາະພີ່ນ້ອງເນາະ. ກັບໄຜມີບໍ່? ບໍ່ມີ ບໍ່ຕ້ອງຈູດ ບໍ່ມີກະ ຈູດຫັ້ນແຫຼະ ມື້ນີ້ເປັນມື້ງາມຍາມດີທຸກຄົນເອີຍ. ເກົ້າດອກເອົາໄວ້ຈູດ ເກົ້າດອກ. ເອົ້າ ນ້ອງເອີຍ ເອົາເດີ ບາດນີ້ຊິໄດ້ທຳພິທີເດີ ຍ້າຍພູມແມ່ນ້ອຍທໍລະນີເດີ. ເອົາ ສາທຸ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ. ສາທຸ ສາທຸ ສາທຸເດີ ລູກຫຼານ ອັນມາຂໍໂທດຂໍຂະມາແມ່ນ້ອຍທໍລະນີເນາະ ມາຂໍເພິ່ງຂໍອາໄສແມ່ນ້ອຍທໍລະນີເດີ. ມື້ນີ້ມາຍ້າຍພູມ ມາຍ້າຍແມ່ນ້ອຍທໍລະນີອອກໄປສີ່ແຈໃຫ້ເນາະ ຍ້າຍແມ່ນ້ອຍທໍລະນີ. ເອົ້າ ຍໍຂັນຫ້າ ຍົກຂັນຫ້າ ຮັບຂັນຫ້າລູກຫຼານນີ້ເດີ. ເອົ້າ ມື້ນີ້ເປັນມື້ສັນວັນດີໄດ໋ ບ່ອນທີ່ຈະປຸກເຮືອນປຸກຊານໃຫ້ນ້ອງເບີຍ ນີ້ແຫຼະ ນີ້ແຫຼະ ມາຂໍຢູ່ຂໍອາໄສນີ້ແຫຼະ ຂໍໃຫ້ແມ່ນ້ອຍທໍລະນີ ຍັບຍ້າຍສາຍສວຍອອກໜ້ອຍໜຶ່ງເນາະ ສີ່ແຈ ເປັນພູມສີ່ແຈ ແລ້ວກໍປົງພະຈູ້ພະຫວານໃຫ້ມາຮັບເອົາເດີ ມາຮັບເອົາ ມາຮັບເອົາອັນພະຫວານນຳລູກນຳຫຼານແດ່ເດີ ເອົາ ຮັບເອົາຂັນຫ້າແດ່ເດີ ເອົາ ຮັບແລ້ວກະໃຫ້ລູກຫຼານຢູ່ດີມີແຮງ ຢູ່ເຢັນເປັນສຸກ ຂໍເພິ່ງຂໍອາໄສ ຂໍຢູ່ນຳດິນນຳດອນແຫ່ງນີ້ເນາະ ຂໍໃຫ້ລູກຫຼານຢູ່ຊົມກິນເຢັນ ຢູ່ສະບາຍເນາະ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາໄດ້ ຄຸ້ມຄອງເບິ່ງແຍງລູກຫຼານໄດ້ ກະມີພະຫວານສີ່ພາເນາະ ສີ່ພາ ແລ້ວກະຊິໄດ້ໃຫ້ທາງອັນພົບພູມຢູ່ໃນນີ້ແຫຼະ ຄຸ້ມຄອງເບິ່ງແຍງອັນອາເວີຍເນາະ ຜູ້ທີ່ຈະມາຢູ່ ມາປຸກມາສ້າງໃນດິນດອນຕອນນີ້ເນາະ ໃຫ້ຢູ່ດີມີແຮງ ໃຫ້ຢູ່ຊຸ່ມກິນເຢັນ ເອົາ ສາທຸ ສາທຸ ສາທຸແລ້ວ ເອົາ ສາທຸແລ້ວເນາະ ບໍ່ມີຫຍັງຫຼາຍ ມື້ນີ້ກໍເອົາ ໃຫ້ອອກໄປ ໃຫ້ອອກໄປຢູ່ໃນສີ່ແຈນີ້ ໃຫ້ຄຸ້ມຄອງເບິ່ງແຍງໃນນີ້ແຫຼະ ສີ່ແຈນີ້ ເອົາເວີຍ ຖືໄປອັນສີ່ແຈເລີຍ ບ່ອນລະສີ່ແຈ ບ່ອນລະແຈ ບ່ອນລະແຈ ບ່ອນລະຈານ ເອົາ ພີ່ນ້ອງເອີຍ ຊິໄດ້ຍ້າຍເພິ່ນອອກຈາກອັນນີ້ເນາະ ຊິເຮັດເປັນສີ່ແຈ ພີ່ນ້ອງເອີຍ ນີ້ ເອົາ ນີ້ ພີ່ນ້ອງເອີຍ ມາຢູ່ປົກປັກຮັກສາອາເບີຍເດີ ພີ່ນ້ອງເອີຍ ປະມາຫັ້ນແຫຼະ ພີ່ນ້ອງເອີຍ ກະຈົບພິທີແລ້ວແຫຼະ ເອົາ ພີ່ນ້ອງເອີຍ ມື້ສັນວັນດີໄດ໋ ມື້ນີ້ໄດ໋ ສີ່ແຈເດີນີ້ ເອົາ ພະຈູ້ພະຫວານ ໃຫ້ແດ່ແມ່ນ້ອຍທໍລະນີ ພີ່ນ້ອງເອີຍ ເຮັດສີ່ແຈແຫຼະ ພີ່ນ້ອງເອີຍ ໃຫ້ຢູ່ເຢັນເປັນສຸກໄດ໋ ມາບໍ່ລະ ມາຢາດນ້ຳບອກເພິ່ນ ຊິໄດ້ຢາດນ້ຳ ພີ່ນ້ອງເອີຍ ຢາດນ້ຳແລ້ວກະຊິໄດ້ຈູດທູບ ຈູດທູບຈູດທຽນ ເອົ້າ ພີ່ນ້ອງ ບໍ່ລະກະຈະໄດ້ຈູດທູບເນາະ ບອກກ່າວແມ່ນ້ອຍທໍລະນີເນາະ ໃຫ້ເພິ່ນມາຮັບເອົາເນາະ ໃຫ້ມີແສງສະຫວ່າງ ຈູດທູບຈູດທຽນ ແລ້ວກະໄອ້ພໍ່ປູ່ ພໍ່ປູ່ສີແກ້ວ ສີແກ້ວນຳເນາະ ພໍ່ປູ່ໄຊແກ້ວ ໄຊແກ້ວ ພໍ່ປູ່ໄຊແກ້ວນຳເດີ ໃຫ້ປົກປັກຮັກສາອາເບີຍນຳເດີ ອາເບີຍຢູ່ໂຕຄົນດຽວ ເອົາເບີຍຈູດທູບ ຈູດທຽນແດ່ອັນໜຶ່ງ ຊິໄດ້ຍ້າຍອອກໄປແຫຼະບາດນີ້ເດີ ຈູດທູບຈູດທຽນ ເອົາ ພໍ່ປູ່ສີແກ້ວ ໄດ້ແລ້ວ ພໍແລ້ວ ຍ້າຍອອກນອກພຸ້ນ ເອົາປັກຢູ່ສີ່ແຈ ເອົາ ຖືເອົາ ທູບທຽນ ໃຫ້ຖືເອົາ ປັກ ເອົາ ພີ່ນ້ອງເອີຍ ແຈລະສອງເນາະ ບໍ່ ບ່ອນດຽວເລີຍ ປັກພີ້ ພີ້ ປັກທ້າຍພີ້ກໍໄດ້ພີ້ ມຸມພີ້ ເອົາ ຕ້ອງອອກແລ້ວ ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ຈູດທຽນນຳ ຈູດທຽນນຳ ເອົາເດີ ມາຮັບເອົາ ມາຮັບເອົາເດີ ເອົາຜ້າວົງຜ້າຫວານ ພີ່ນ້ອງເອີຍ ໂດຍ ໃຫ້ແມ່ນ້ອຍທໍລະນີ ນ້ຳບອກເພິ່ນ ດຽວຊິໄປເອົານ້ຳມາຢາດນ້ຳບອກເພິ່ນແດ່ ເອົາ ພີ່ນ້ອງເອີຍ ໃຫ້ວ່າທາງນ້ອງເບີຍເພິ່ນໄປເອົານ້ຳກ່ອນ ພີ່ນ້ອງ ອາກາດຮ້ອນເນາະ ວ່າສັນຍາເນາະ ແມ່ນ ຮ້ອນຈົນເຫື່ອໄຫຼໄຄຍ້ອຍເນາະທຸກຄົນ ເອົາ ສະບາຍດີເດີທຸກຄົນ ເອົາ ສະບາຍດີ ໂອ້ ສະບາຍດີ ສະບາຍດີ ມາແຕ່ໃສບັດນີ້ ຊ່ອງໃໝ່ເດ້ເນາະ ແມ່ນ ຊ່ອງໃໝ່ ເອົາ ພີ່ນ້ອງເອີຍ ເອົາ ກໍເປັນຊື່ຊ່ອງຈັ່ງໃດ ຊື່ຊ່ອງ ບ່າວຫຼ້າ ເອົ້າ ຍັງມີບ່າວຫຼ້າຄືກັນນີ້ບໍ່ ແມ່ນ ເອົ້າ ພີ່ນ້ອງເອີຍ ຕາຍ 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 ພີ່ນ້ອງເອີຍ ຝາກໄປຕິດຕາມເພິ່ນແດ່ ຊື່ຊ່ອງບ່າວຫຼ້າ ເພິ່ນວ່າຊ່ອງໃໝ່ ເພິ່ນວ່າເນາະ ເອົ້າ ຢາດລົງດິນເລີຍ ຢາດລົງດິນເລີຍ ເອົ້າ ຢາດລົງດິນເລີຍ ເດີ ແມ່ນ້ອຍ ຕອນນີ້ເອີຍ ໄດ້ຢາດນ້ຳຢາດໃນໃຫ້ເດີ ມື້ນີ້ປົງພໍ່ຈູ້ຜ້າຫວານໄດ໋ ພີ່ນ້ອງເອີຍ ໃຫ້ລູກຫຼານຢູ່ນີ້ກໍໃຫ້ຢູ່ດີມີແຮງ ໃຫ້ອາເບີຍຢູ່ດີມີແຮງເດີ ສຸຂະພາບແຂງແຮງ ນີ້ແຫຼະ ຄືອາເບີຍນີ້ແຫຼະ ຄົນຢາດນ້ຳນີ້ແຫຼະ ຊິມາຢູ່ໃນນີ້ແຫຼະ ໃນດິນດອນແຫ່ງນີ້ ໃຫ້ຢູ່ຊຸ່ມກິນເຢັນເນາະ ໃຫ້ຢູ່ດີມີແຮງ ໃຫ້ຢູ່ສຸກຢູ່ເຢັນ ເຈົ້າດອນປົກປັກຮັກສາ ແມ່ນ ລູກຫຼານ ແມ່ນ ມື້ນີ້ເປັນມື້ສັນວັນດີ ມື້ອັນອອກໃໝ່ 1 ຄ່ຳ ເດືອນ 5 ເນາະ ບໍ່ສັນຍາ ແມ່ນລະ ມື້ອັນຊ້າງແກ້ວ ໄອ້ຂຶ້ນສູ່ໂຮງຄຳ ເພິ່ນວ່າເນາະ ໂອ້ ໂດຍ ມື້ຄ້ຳມື້ຄູນ ໂດຍ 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 ຄ້ຳຄູນໄດ໋ພີ່ນ້ອງເອີຍ ຄ້ຳຄູນໜູນຂຶ້ນ ແມ່ນຫຍັງກໍໄດ້ ປຸກເຮືອນປຸກຊານ ພີ່ນ້ອງເອີຍ ເອົ້າ ດີ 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 ງາມໆ ເອົ້າ ຈົບ ຈົບ ສາທຸ ສາທຸແລ້ວ ເອົ້າ ພີ່ນ້ອງເອີຍ ຊິໄດ້ ອັນຫາເລີກຫາຍາມຍໍເຮືອນກ່ອນພີ່ນ້ອງເອີຍ ບາດນີ້ເນາະ. ຕໍ່ໄປກໍນີ້ເສົາພີ່ນ້ອງ ພຽບພ້ອມເລີຍ. ບ່າວຫຼ້າກໍຊິຍໍເສົາກ່ອນພີ່ນ້ອງເອີຍ ຊິປຸກໃນແຈນີ້ແຫຼະພີ່ນ້ອງ. ນີ້ໃນແຈນີ້ແຫຼະເນາະ. ເອົາພີ່ນ້ອງເອີຍ ປຸກກະຕອບກ່ອນພີ່ນ້ອງເອີຍ. ນີ້ກໍເສົາກໍມີແຕ່ເສົາງາມໆເດ້ວ່າສັນຍາ. ນີ້ ໂດຍ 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 ໂດຍ. ກໍຕັດມາເມື່ອວານນີ້. ຫຼາຍປານໃດນີ້ບ່າວຫຼ້າ? ອັນລວມເບິດນີ້ກະທັງໄມ້ທັງອັນນ່າ ພາກເພິ່ນກໍເອົາມາ 500,000 ເພິ່ນກໍບໍ່ໄດ້ໄລ່ເປັນດອກ ຄັນແມ່ນໄລ່ກະເສົາບໍ່ເຖິງ 100 500,000 ກີບ. ເອົ້າ ພີ່ນ້ອງເອີຍ ຄ່ານ້ຳມູກນ້ຳມັນ ຄ່າເພິ່ນຕອກເພິ່ນຕັດ ເພິ່ນກໍບໍ່ໄດ້ໄລ່ຫຍັງດອກ ເພິ່ນກໍໄລ່ລວມເບິດຫັ້ນແຫຼະເນາະ. ໂດຍ ໂດຍ 500,000 ກີບ. ດຽວເຮົາຊິໄດ້ໃຫ້ທາງຊ່າງເພິ່ນ ອັນ ມາຍໍ ແລ້ວກໍມອບເງິນໃຫ້ເພິ່ນເລີຍພີ່ນ້ອງເອີຍ. ແມ່ນ. ເອົ້າ ໂອເຄເນາະ. ຈັ່ງໃດກໍລໍລຸ້ນນຳ. ບາດນີ້ພີ່ນ້ອງເອີຍ ບ່າວຫຼ້າກໍຊິມາເບິ່ງທາງຊ່າງເພິ່ນເຮັດກະຕອບກ່ອນພີ່ນ້ອງເອີຍ. ເອົາສຽມໃໝ່ໄປ. ນີ້ ເອົາຜ້າເດີ. ໄປ ໄປ. ຜ້າຄອນຕີໃນຫັ້ນນັ້ນນະ ຂ້ອຍພົ່ນໄວ້ແລ້ວໃນຫັ້ນນະ. ເອົາ ສະບາຍດີຊ່າງ ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ນີ້ເນາະ ຊ່າງກະຊິໄດ້ລົງມືເຮັດແລ້ວພີ່ນ້ອງເອີຍ. ເອົາ ເລີກງາມຍາມດີມື້ນີ້ ທາງຊ່າງເພິ່ນກະຊິໄດ້ປຸກກ່ອນພີ່ນ້ອງເອີຍ. ຫາເສົາມາກ່ອນ. 3 ແມັດບໍ່? ແມັດ ຈັກແມັດ ຈັກແມັດ? 3 ຄູນ 2. 3 ຄູນ 2 ບໍ່? ເອົາ ພີ່ນ້ອງເອີຍ ເບິ່ງຕອນເພິ່ນຍໍເລີຍ ເພິ່ນຊິເຄິ່ງກ່ອນເນາະ. ຄູນ 3 ບໍ່? 2 ຄູນ 3. ຊ່າງເຮົາກໍເລີ່ມເຮັດແລ້ວພີ່ນ້ອງເອີຍ. ນີ້ ເອີ ຕະລະແມັດກໍບໍ່ໄດ້ເອົາມາ. ເອົ້າ ຊ່າງເພິ່ນກໍຂະຫຍັນພີ່ນ້ອງເອີຍ ຊ່າງ. ໂອ້ ໃຫຍ່ເຕີບເດ້ເນາະຊ່າງເນາະ. ອໍ ກະຕອບຊ່າງວ່າ 2 ຄູນ 3 ພີ່ນ້ອງເອີຍ ໃຫຍ່ພໍສົມຄວນເດີ. ອັນນີ້ຊ່າງເພິ່ນກໍຊິໄດ້ລົງມືທຳແຫຼະພີ່ນ້ອງເອີຍ ແຕ່ເຊົ້າໆເນາະ ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ມື້ນີ້. ເອົ້າ ຄ່ຳຄູນ ຄ່ຳຄູນ ຫຼັງຈາກທີ່ບ່າວຫຼ້າໄດ້ຍ້າຍພູມຍ້າຍຫຍັງອອກເປັນທີ່ຮຽບຮ້ອຍເນາະ ເຮົາກໍຈະໄດ້ໃຫ້ຊ່າງເພິ່ນລົງມືເຮັດເລີຍພີ່ນ້ອງເອີຍ. ຈິກ ໄມ້ຈິກພີ່ນ້ອງເອີຍ ຫົກຈິກ ແກ່ນຂະໜາດໃດເນາະ. ເຮັດບັນດົງບັນໄດພ້ອມເດີຊ່າງເດີ. 3 ຄູນ 4 ແລ້ວມັນຊິກວ້າງຂຶ້ນໜຶ່ງເນາະ. ແມ່ນ. ຫຼືວ່າ 3 ຄູນ 3 ຄູນ 4 ໂອເຄ. ບໍ່ ຢ້ານໄມ້ເຮົາມັນຊິບໍ່ພໍ. ຢ້ານໄມ້ທີ່ເຮົາຕັດມານີ້. 3 ຄູນ 4. ເອົາຫົກເສົາອອກກໍໄດ້ ເກາະເອົາຊື່ ມີແຕ່ເຮົາຕັ້ງເສົາສີ່ຫຼ່ຽມນີ້ ແລ້ວກໍເກາະເອົາໄປເຮັດຂີ້ໄຟຫັ້ນນະເນາະ. ໃສ່ອີກສອງຫຼັກນ້ອຍໆນະ ເຮັດຂີ້ໄຟຊື່. ເອົາ ໄດ້ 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 ໄດ້. ນີ້ແຫຼະ ເອົາເສົານີ້ກ່ອນນີ້ ເອົາເສົາສີ່ແຈກ່ອນ ເສົາໃຫຍ່ຂຶ້ນກ່ອນ ພີ່ນ້ອງເອີຍ. ເອົາ ເບິ່ງເພິ່ນເຮັດໄປເລື້ອຍ ໆ. ຊິປິ່ນທາງໃດ? ຮະ? ປິ່ນໜ້າທາງໃດ? ອອກໄປພີ້ ໄປທາງພຸ້ນ. ປິ່ນໜ້າໄປພຸ້ນ ໄປທາງໜ້າພີ້. ພີ່ນ້ອງເອີຍ ນີ້ກະຕ໊ອບໃໝ່ຂອງອາເວີຍ ພີ່ນ້ອງເອີຍ ໃກ້ຈະໄດ້ນອນແລ້ວລະ ພີ່ນ້ອງເອີຍ. ທາງເຈົ້າຂອງເພິ່ນກຳລັງໄປເອົາໄມ້ມາເພີ່ມອີກ ພີ່ນ້ອງເອີຍ. ໃຫ້ທາງໄປເອົາກັບລູກຊ່າງຢູ່ ພີ່ນ້ອງເອີຍ. ຂອບເຂດນີ້ແຫຼະ ນີ້ແຫຼະ ຂອບເຂດມັນນີ້ແຫຼະ. ເນື້ອທີ່ນີ້ກໍປະມານ 15 ຄູນ 16. ນີ້ພີ່ນ້ອງເອີຍ ເຮົາກໍຊິເຮັດຢູ່ແຈນີ້ເນາະ ແຈມຸມອັນຕິດທໍ່ພີ່ນ້ອງເອີຍ. ນີ້ ສຽມສ້າງກໍຈັກໄດ້ໃດ. ຊິຮ້າຍສ້າງຊິດອກພີ່ນ້ອງເອີຍ ບັດນີ້. ບອກໃຫ້ຕຽມແຕ່ເຊົ້າໆເດີ ບໍ່ເຫັນອີ່ຫຍັງເອົາມາເລີຍ ເອົາແຕ່ອັນໄມ້ຄ້ອນອີ່ຫຍັງແຫຼະ ແຂນຕົງເຫຼັງຕົງເຫຼັງມາ ສ້າງກໍໄດ້. ຄັກເນາະ ສ້າງ. ເອີ ຄັກແລ້ວສ້າງເຮົານີ້ ແບບບໍ່ຫວັດອີກໄດ໋ ສ້າງຫັ້ນເຫັນ ເອົາແມັດແນ່ນວ່າກໍໄດ້. ປະເມີນເນາະ ປະເມີນເນາະ ກຳລັງໄປເອົາແມັດແມ່ນບໍ່? ເອີ ເປັນໄງ ຖ້າເພິ່ນເຮັດກະທ່ອມມັນຊິຍາກຄືສັງ ເຮັດກະທ່ອມເນາະ. ບໍ່ແມ່ນເຮັດເຮືອນ. ເອີ ແມ່ນໆໆ ເອົ້າ ກໍມີແຕ່ວັດໜ້ອຍໜຶ່ງແດ່ ໃຫ້ມັນເປັນສີ່ຫຼ່ຽມກໍໄດ້ເນາະ ເວລາມຸງສັງກະສີມັນຊິບໍ່ໄດ້ເຈີດນັ້ນເຈີດນີ້. ເອີ ພີ່ນ້ອງເອີຍ ໃສ່ສັງກະສີບໍ່? ເອີ ບາງເທື່ອກໍໃສ່ໄຜ່ຫຍ້າ FC ເພິ່ນບອກ ບາງເທື່ອກໍໃຫ້ໃສ່ໄຜ່ຫຍ້າ ເຮົາໄປຫາໄຜ່ຫຍ້າບໍ່ໄດ້ ເຮົາກໍໃສ່ສັງກະສີເອົາ ຄັນວ່າດີ ຜ້າບັດເອົາ ໃສ່ໄຜ່ຫຍ້າມັນເຢັນດີແຫຼະ. ເອີ ເຂົາວ່າມັນມີໄຜ່ຫຍ້າ ດຽວເຮົາໄປຫາເບິ່ງກ່ອນ ບໍ່ຮູ້ວ່າໃຜຂາຍບໍ່ແຫຼະ ມີບໍ່ແຫຼະໄຜ່ຫຍ້າ? ໄຜ່ຫຍ້າ ເອີ. ເຂົາຂາຍແຕ່ວ່າ ຮະ ແຖວບ້ານນີ້ມີບໍ່ ແຖວບ້ານ ໃຜມີແຖວບ້ານນີ້ ໃຜຂາຍ? ບໍ່ມີດອກດຽວນີ້. ເອີ ຢ້ານວ່າມີໄຜ່ຫຍ້າ ແຕ່ຄືບູຮານນະ ໄຜ່ຫຍ້າມັນເຢັນຄັກເດ້ ມັນເປັນທຳມະຊາດ. ເອີ ຖ້າມີຫຍ້າເດ້ ດຽວເຮົາເອົາມາອັນເຮັດອັນນະເອົາກໍໄດ້ເນາະ ເຂົາເອີ້ນວ່າຫຍັງ ໜີບເອົານະ ໜີບເອົາຫາກໍໄດ້. ຊ່ວງນີ້ມັນກໍໜ້າຝົນພີ່ນ້ອງເອີຍ ຕ້ອງເຮັດໄວໆແດ່ ບາງເທື່ອເຮົາໃສ່ສັງກະສີເອົາແຫຼະພີ່ນ້ອງເອີຍ. ເອີ ປະເມີນ ໃສ່ສັງກະສີ ມັນໄໝ້ໄວໆແບບນີ້. ເຂົາໄມ້ ມີແຕ່ໄມ້ເລື່ອຍເຂົາໃສ່ ໃຜຊິໄປໃສ່ໄມ້ກົມແບບນີ້. ໃສ່ໄມ້ກົມເລີຍ. ເອີ ລອລຸ້ນກັນໄປພີ່ນ້ອງເອີຍ. ອໍ ບາດນີ້ພີ່ນ້ອງເອີຍ ອາກາດກໍເລີ່ມອົບເອົ້າແລ້ວພີ່ນ້ອງເອີຍ. ເອີ ເພິ່ນເອົາມາປະມານນີ້ແຫຼະ ໜ້າຈະເປັນເຮືອນຄົວຕົວນີ້ ອັນນັ້ນເຮືອນນອນລາວ ເຮັດບ່ອນດັງໄຟໜຶ້ງເຂົ້ານະ. ນີ້ພີ່ນ້ອງເອີຍ ບ່ອນຢູ່ບ່ອນນອນມີຄົບໝົດເລີຍເນາະ. ເອີ ມີຄົບໝົດເລີຍ ທີ່ຢູ່ທີ່ນອນແບບພວກເສື່ອນອນໝອນມຸ້ງມີຄົບເບິດ. ໝອນມຸ້ງ. ດຽວມີແຕ່ວ່າກະຕ໊ອບເສັດມື້ໃດ ດຽວທາງເຮົາກໍເຂົ້າໄປເອົາພີ່ນ້ອງເອີຍ. ໜ້າຈະເອົາລົດໄຖເຂົ້າໄປເອົາໄດ້ເນາະ. ເຈົ້າວ່າຊິແລ້ວບໍ່ມື້ນີ້? ແລ້ວ ແລ້ວ. ເອົ້າ ພີ່ນ້ອງ ບາດນີ້ກະຊິລໍລຸ້ນກັນຕໍ່ໄປ ດຽວກະຊິໄດ້ຍໍ ໃຈເຢັນໆ ພີ່ນ້ອງເອີຍ ເພາະວ່າມື້ນີ້ກະອາກາດກະດີໆ ຍາມເຊົ້າພີ່ນ້ອງເອີຍ ຍາມເຊົ້າໆ ພີ່ນ້ອງ. ເອົ້າ ພີ່ນ້ອງເອີຍ ຊ່າງກະຊິລົງມືເຮັດແຫຼະເນາະ ຊ່າງກະຄົນເກົ່າຫັ້ນແຫຼະພີ່ນ້ອງເອີຍ ຕັດໄມ້ມື້ວານນີ້ຮະ ນີ້ ຄົນເກົ່າຄົນເດີມເນາະ. ເອີ ຄົນເກົ່າຄົນເດີມພີ່ນ້ອງເອີຍ ຊ່າງອາລົມດີ ຄົນເກົ່າຄົນເດີມ ຫຼໍ່ຄືເກົ່າເນາະ. ເອີ ພີ່ນ້ອງເອີຍ ນີ້ ເອົ້າ ພີ່ນ້ອງເອີຍ ທາງອາເວີຍກະພຸ້ນ ໄດ້ໄປຕັດໄມ້ອີສັງພະຍາມາລະພຸ້ນ ກັບອາບິກ ພີ່ນ້ອງເອີຍ. ນີ້ ເນາະ ທາງຊ່າງເພິ່ນກໍຊິໄດ້ລົງມືທຳລະພີ່ນ້ອງເອີຍ ເຮັດກະຕ໊ອບອາເວີຍ. ເອົາດີໆເດີຊ່າງເດີ ຢ່າເຮັດໃຫ້ໂຍກໄດ໋. ໂຍກບໍ່ໄດ້ໄດ໋. ດີດອກ. ເອີ ເສຍຊ່າງເບິດແຫຼະ. ເອີ ພີ່ນ້ອງເອີຍ ອ່ະ ມາເບິ່ງຊ່າງທາງນີ້ອີກພີ່ນ້ອງເອີຍ. ເອີ ໂອ້ ໂອ້ ພ້າໃຫຍ່ດີເນາະຊ່າງເນາະ ຄັກເນາະພ້າເນາະ. ໜັກກໍໜັກອີກນະ. ເອີ ຊ່າງເຮົານີ້ມີພ້າອີໂຕ້ໃຫຍ່ດີ. ອັນນີ້ຫາ ເຂົາເອີ້ນວ່າ ອັນ ຊ່າງພ້າໃຫຍ່ເນາະ. ພ້າໃຫຍ່ເນາະ ພັກລາບວ່າຊີ້ເນາະ. ພ້າໃຫຍ່ບໍ່ໄດ້ເດ້. ໂອ້ ພັກລາບໄດ້ຄັກເນາະ. ເອີ ໄດ້ພັກລາບຢູ່ບໍ່ ພ້າຕົວນີ້? ເນາະ ບໍ່ແລ້ວ ໃຜຊິເຄີຍພ້າໃຫຍ່ໄປພັກລາບ. ຫົວ ມັນຈັ່ງແຫຼກດີເດ້. ໂອ້ ບໍ່ແມ່ນແນວມັນ. ບໍ່ແມ່ນແນວບໍ່ຊະ? ເອີ ພ້ານ້ອຍມັນບໍ່ແຫຼກໄດ໋ຊ່າງ. ເອີ ອ່ະ ພີ່ນ້ອງເອີຍ ໃຫ້ເພິ່ນເຮັດ ບາກໄປ. ຮູ້ສຶກວ່າໂຕນີ້ບາກຄືຫຍັງວະ ບໍ່ຊ່າງ? ໂຕນີ້ບາກແລ້ວບໍ່? ບາກແລ້ວ. ເອີ ບາກໄວ້ຊື່ເນາະ ແຕ່ວ່າບໍ່ທັນນັ້ນນະ. ໜ້າຊິເປັນ ໂອ້ ມີຂວານນີ້ໄດ໋ພີ່ນ້ອງເອີຍ. ຊ່າງຂວັນໂຕ ປ່ຽນແລ້ວ ປ່ຽນແລ້ວ. ໂອ້ ໄວເດີຊ່າງເດີ ເອົາເວີຍ ຢາກນອນແຫຼະ. ມື້ນີ້ກໍເປັນມື້ສັນວັນດີພີ່ນ້ອງເອີຍ. ເອົ້າ ມື້ງາມເນາະ ມື້ງາມ ມື້ເລີກງາມຍາມດີ ງາມດີແລ້ວມື້ນີ້. ຕັ້ງເຮືອນໃຫ້ອາເວີຍ ຕັ້ງເຮືອນໃຫ້ອາເວີຍພີ່ນ້ອງເອີຍ. ຫຼັງຈາກແລ້ວເຮືອນກະຊິໄດ້ໃຫ້ທາງອັນອາເວີຍເພິ່ນນອນຊົ່ວຄາວພີ່ນ້ອງເອີຍ. ສົງຊາມມີເຮືອນມີຊານຢູ່ພີ່ນ້ອງເອີຍ ແຕ່ວ່າໃນງົບຂອງການເຮັດເຮືອນກະຍັງບໍ່ທັນໄດ້ມີເຂົ້າມາຢູ່ເດີພີ່ນ້ອງເອີຍ. ໃຜອັນຢາກຊ່ອຍນ້ອງອາເວີຍເພີ່ມເຕີມອີກກະໄດ້ເດີພີ່ນ້ອງ. ບ່າວຫຼ້າຍິນດີເປັນສະພານບຸນໃຫ້ເນາະ ຊ່ອຍກັນພີ່ນ້ອງເອີຍ. ລູກກຳພ້າໜ້າກຳພ້ອຍ ຈັກຊິເຮັດຈັ່ງໃດ ບ່າວຫຼ້າກະໄດ້ ຊ່ອຍສ່ຳທີ່ຊ່ອຍໄດ້ເນາະ ພີ່ນ້ອງເອີຍ. ເອົາເທື່ອລະເລັກເທື່ອລະນ້ອຍເນາະ. ເທື່ອລະເລັກເທື່ອລະນ້ອຍກໍບໍ່ວ່າກັນ ພີ່ນ້ອງເອີຍ. ໃນສ່ວນຂອງອັນເສົາເຮືອນ ໃຜຢາກຊື້ກ່ອນກໍໄດ້ ອັນຊິເຮັດເຮືອນປະມານ 6 ຄູນ 5 ນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍ. ເຮືອນເສົາປູນພີ່ນ້ອງເອີຍ ກຳນົດໄວ້ວ່າຊິເຮັດເນາະ. ຖ້າໃຜຢາກເພີ່ມເຕີມໃຫ້ນ້ອງເພິ່ນພີ່ນ້ອງເອີຍ ໃຫ້ມີບ່ອນຢູ່ບ່ອນອາໄສທີ່ໝັ້ນຄົງ ທາງບ່າວຫຼ້າກະຍິນດີຕ້ອນຮັບພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເດີ. ບໍ່ວ່າຈະເປັນພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ບໍ່ວ່າຈະເປັນ FC ທາງຝັ່ງລາວຝັ່ງໄທພີ່ນ້ອງເອີຍ ຢູ່ໃສກະຢ່າເນາະ ທຸກໝ່ອງທຸກແຈພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ບ່າວຫຼ້າກະຍິນດີພີ່ນ້ອງເອີຍ ຍິນດີທີ່ຈະເປັນສະພານບຸນໃຫ້ ໄດ້ຊ່ວຍນ້ອງເພິ່ນອາເວີຍພີ່ນ້ອງເອີຍ. ນີ້ກໍໃຫ້ຊ່າງເພິ່ນຂຸດ ໃກ້ລະລະພີ່ນ້ອງເອີຍ ໃກ້ລະລະ. ນີ້ ໂອເຄເນາະພີ່ນ້ອງເນາະ ຄລິບນີ້ກະຍັງບໍ່ທັນໄດ້ຍໍພີ່ນ້ອງເອີຍ. ຄລິບຕໍ່ໄປເຮົາກໍຈະໄດ້ຖ່າຍຄລິບຕອນຍໍເຮືອນພີ່ນ້ອງເອີຍ. ຄລິບນີ້ກະຊິຈົບແຕ່ພຽງເທົ່ານີ້ກ່ອນພີ່ນ້ອງເອີຍ. ພໍ້ກັນຄລິບຕອນຍໍເຮືອນເນາະພີ່ນ້ອງເນາະ. ຄລິບນີ້ເຮົາກະປົງຜ້າວົງຜ້າຫວານພີ່ນ້ອງເອີຍ ໃຫ້ທັງເຈົ້າທີ່ເຈົ້າທາງ ທັງແມ່ນ້ອຍທໍລະນີພີ່ນ້ອງເອີຍ. ເຮົາກໍຊິໄດ້ຕິດຕາມຄລິບຕໍ່ໄປພີ່ນ້ອງ ຕອນຍົກຍໍອັນກະຕ໊ອບນ້ອງອາເວີຍພີ່ນ້ອງຕໍ່ໄປ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.